ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ຜົນສຳເລັດກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12. ໃນຕອນເຊົ້າຂອງວັນທີ 5 ມີນາ 2026 ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລືດ້ວຍຄວາມຮັບຜິດຊອບສູງ, ເສີມຂະຫຍາຍປະຊາທິປະໄຕ, ຫົວຄິດປະດິດສ້າງ ແລະ ໄດ້ມີຄວາມເປັນເອກະພາບ, ຮັບຮອງເອົາເອກະສານສຳຄັນ ແລະ ໄດ້ໃຫ້ທິດຊີ້ນຳຈຳນວນໜຶ່ງ ເປັນຕົ້ນ ຮັບຮອງແຜນດຳເນີນງານຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງຈະກາຍເປັນໂຄງການເຮັດວຽກຕະຫຼອດສະໄໝຂອງຄະນະບໍລິຫານງານສູນກາງພັກໃນ 5 ປີຕໍ່ໜ້າ, ທັງເປັນບ່ອນອີງໃນການສ້າງແຜນປະຕິບັດງານ, ແຜນວຽກຈຸດສຸມຂອງແຕ່ລະຂະແໜງການສູນກາງ ແລະ ທ້ອງຖິ່ນ. ໄດ້ຮັບຮອງເອົາແບບແຜນວິທີເຮັດວຽກຂອງຄະນະບໍລິຫານງານສູນກາງພັກ, ໂດຍມອບໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກ ຮີບຮ້ອນປັບປຸງ, ແກ້ໄຂແບບແຜນເຮັດວຽກ ແລະ ວິທີນຳພາຂອງຕົນໃຫ້ມີຄວາມສອດຄ່ອງກວ່າເກົ່າ. ການເຮັດວຽກຕ້ອງມີແຜນການ, ມີຈຸດປະສົງ, ລະດັບຄາດໝາຍຈະແຈ້ງ, ມີການແບ່ງວຽກ, ແບ່ງຄວາມຮັບຜິດຊອບຂອງໝູ່ຄະນະຢ່າງລະອຽດ, ຈະແຈ້ງ, ຮູ້ນຳໃຊ້ກົງຈັກ ແລະ ພະນັກງານໃຫ້ມີປະສິດທິຜົນ, ເຄົາລົບ ແລະ ປະຕິບັດຫຼັກການລວມສູນປະຊາທິປະໄຕໃຫ້ເຂັ້ມງວດ, ເສີມຂະຫຍາຍສະຕິປັນຍາ ແລະ ກຳລັງແຮງຂອງໝູ່ຄະນະ, ຫຼີກເວັ້ນສະພາບທີ່ມີແຕ່ເລຂາຄະນະພັກໃຊ້ສິດ, ໃຊ້ອຳນາດແບບອາຍາສິດໃນການຕົກລົງບັນຫາ, ໃຫ້ທິດຊີ້ນຳຕໍ່ແຜນຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ເພື່ອໃຫ້ລັດຖະບານນຳໄປຜ່ານກອງປະຊຸມສະພາແຫ່ງຊາດຮັບຮອງ ແລະ ເຂົ້າສູ່ການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ກຳນົດໃຫ້ແຈ້ງຕື່ມກ່ຽວກັບພາລະບົດບາດ, ສິດ, ໜ້າທີ່ ແລະ ສາຍພົວພັນລະຫວ່າງເລຂາພັກແຂວງກັບປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ລະຫວ່າງເລຂາພັກເມືອງກັບປະທານຄະນະກຳມະການປົກຄອງເມືອງ. ຕ້ອງຮັບປະກັນລັກສະນະເສີມຂະຫຍາຍປະຊາທິປະໄຕ, ບໍ່ກ້າວກ່າຍສິດ, ໜ້າທີ່ຂອງກັນແລະກັນ. ເລຂາພັກແຂວງ ໃນນາມເປັນປະທານສະພາປະຊາຊົນແຂວງ ມີໜ້າທີ່ຕິດຕາມ, ກວດກາການຈັດຕັ້ງປະຕິບັດໜ້າທີ່ວຽກງານຂອງອົງການບໍລິຫານທ້ອງຖິ່ນໃຫ້ມີຄວາມເຂັ້ມງວດ, ເດັດຂາດ ແລະ ໂປ່ງໃສ. ໃຫ້ແຕ່ລະທ້ອງຖິ່ນຮີບຮ້ອນໃນການສ້າງຕັ້ງຕາແສງໃຫ້ສຳເລັດຕາມແຜນທີ່ກຳນົດໄວ້, ຢ່າງຊ້າໃຫ້ສຳເລັດໃນກາງປີ 2027 ໃຫ້ສາມາດເຄື່ອນໄຫວຈັດຕັ້ງປະຕິບັດທົ່ວປະເທດ, ຮັບປະກັນການຈັດຕັ້ງປະຕິບັດວຽກງານ ກໍຄືເປັນເຈົ້າການໃນການຜັນຂະຫຍາຍແນວທາງ, ນະໂຍບາຍຂອງພັກ-ລັດ, ໂດຍສະເພາະແມ່ນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ສືບຕໍ່ປັບປຸງການຈັດຕັ້ງບ້ານ, ມີການແບ່ງຄວາມຮັບຜິດຊອບລະຫວ່າງຕາແສງ ແລະ ບ້ານຢ່າງຈະແຈ້ງ, ເຮັດໃຫ້ບ້ານກາຍເປັນອົງການຈັດຕັ້ງຊຸມຊົນທີ່ເຂັ້ມແຂງຮອບດ້ານ, ນຳພາການພັດທະນາຢູ່ຂັ້ນບ້ານ. ເສີມຂະຫຍາຍບົດບາດຂອງສະພາທິດສະດີສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຖາບັນຄົ້ນຄວ້າ, ມະຫາວິທະຍາໄລແຫ່ງຊາດ ເຂົ້າໃນການຄົ້ນຄວ້າບັນຫາຍຸດທະສາດ, ວາງ ແລະ ບູລະນະແນວທາງ, ນະໂຍບາຍ ຊ່ວຍສູນກາງພັກ. ເພີ່ມທະວີການຕິດຕາມ, ກວດກາ, ສະຫຼຸບຕີລາຄາ ແລະ ຖອດຖອນບົດຮຽນຢ່າງເປັນປະຈຳ. ບັນດາສະຫາຍກຳມະການສູນກາງພັກ, ເລຂາພັກແຂວງ ຕ້ອງມີຄວາມເປັນເຈົ້າການ, ຕິດຕາມ, ກວດກາການພັດທະນາຢູ່ທ້ອງຖິ່ນໃຫ້ເປັນລະບົບ, ສົມທົບກັບຂະແໜງການກ່ຽວຂ້ອງ, ປະຕິບັດມະຕິ, ຄຳສັ່ງ, ກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ຕິດພັນກັບການແກ້ໄຂຂັ້ນຂອດ, ສິ່ງກົດໜ່ວງ, ຖ່ວງດຶງການຜະລິດ, ທຸລະກິດ, ການຈັບຈອງ, ເຊົ່າ, ສຳປະທານທີ່ດິນ, ຊັບພະຍາກອນທຳມະຊາດ ແລະ ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ. ພ້ອມນັ້ນກໍກວດກາຄວາມຮັບຜິດຊອບຂອງພະນັກງານທີ່ຢູ່ໃນການຄຸ້ມຄອງ, ບໍ່ໃຫ້ເຮັດຜິດລະບຽບວິໄນ ແລະ ກົດໝາຍ, ຊອກໃຫ້ເຫັນ, ສົ່ງເສີມຄົນດີ, ຄົນເກັ່ງ ແລະ ເຮັດແທ້ທຳຈິງ. ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກອງປະຊຸມໄດ້ມີການປັບປຸງຊັບຊ້ອນ, ແບ່ງງານ, ມອບໝາຍໜ້າທີ່ໃຫ້ບັນດາສະຫາຍກົມການເມືອງ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ ໄປຮັບຜິດຊອບວຽກງານຢູ່ຂະແໜງການ ແລະ ທ້ອງຖິ່ນຕ່າງໆ ເພື່ອຊີ້ນຳການປະຕິບັດໜ້າທີ່ຂອງພັກ ແລະ ລັດໃຫ້ບັນລຸຜົນເປັນຈິງ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ເນັ້ນຕື່ມບາງບັນຫາ ເພື່ອໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກ ນຳໄປຈັດຕັ້ງຜັນຂະຫຍາຍ ແລະ ສຸມໃສ່ຈັດຕັ້ງປະຕິບັດໃຫ້ມີປະສິດທິພາບສູງດັ່ງນີ້. ຕໍ່ໄປນີ້ ຂ້າພະເຈົ້າຈະແນະນຳຕື່ມບາງຈຸດທີ່ມີລັກສະນະຈຸດສຸມ ເພື່ອໃຫ້ບັນດາສະຫາຍເອົາໃຈໃສ່ດັ່ງນີ້. ອັນທີໜຶ່ງແມ່ນ ສືບຕໍ່ຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມນີ້ ຂອງ ຫ້ອງປະຊຸມໃຫຍ່ຂອງພັກ ແລະ ເພື່ອເຮົາມາວາງກົນໄກການປະຕິບັດໃນກອງປະຊຸມສູນກາງຄັ້ງທີ 2 ນີ້ ໃຫ້ປະຕິບັດໃຫ້ໄວ, ໃຫ້ມີຈຸດສຸມ, ໃຫ້ຖືກທິດ ແລະ ໃຫ້ເປັນຮູບປະທຳແທ້. ອັນທີສອງແມ່ນຊີ້ນຳການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ແລະ ກອງປະຊຸມສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຮອບຄອບ, ຮອບດ້ານ ແລະ ຮັດກຸມ. ສາມແມ່ນຊີ້ນຳການກຽມກອງປະຊຸມຄັ້ງປະຖົມມະເລີກຂອງຄະນະລັດຖະບານຊຸດທີ 10 ນີ້, ມອບໃຫ້ລັດຖະບານຊຸດໃໝ່ສືບຕໍ່ການຄົ້ນຄວ້າປັບປຸງກົງຈັກຂອງລັດຖະບານຕາມທິດກະທັດລັດ, ສົມເຫດສົມຜົນ ແລະ ມີປະສິດທິພາບ, ສອດຄ່ອງກັບທິດສູນກາງເຮັດການຊີ້ນຳການເຮັດໜ້າທີ່ມະຫາພາກ, ເພີ່ມຄວາມຮັບຜິດຊອບ ແລະ ຄວາມເປັນເຈົ້າການໃຫ້ທ້ອງຖິ່ນ ແລະ ຂະແໜງການຫຼາຍຂຶ້ນ. ອັນທີສີ່ ຕ້ອງໄດ້ຊີ້ນຳການກະກຽມດຳເນີນກອງປະຊຸມຜູ້ແທນທົ່ວປະເທດຄັ້ງທີ 2 ຂອງແນວລາວສ້າງຊາດ ໃຫ້ໄດ້ຮັບຜົນສຳເລັດ, ຍູ້ແຮງການສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ນີ້ ໃນຂົງເຂດວຽກງານແນວໂຮມເຂົ້າສູ່ລົງເລິກ. ກໍໄດ້ມີພາລະໜ້າທີ່ມອບໝາຍໃຫ້ນັ້ນແລ້ວ. ອັນທີຫ້າ ສືບຕໍ່ຊີ້ນຳກຽມກອງປະຊຸມໃຫຍ່ຂອງບາງອົງຄະນະພັກຂັ້ນສູນກາງທີ່ບໍ່ທັນໄດ້ເຮັດຫັ້ນ ທີ່ວ່າພາຍຫຼັງກອງປະຊຸມໃຫຍ່ຂອງພັກແລ້ວ ຈະໄດ້ເຮັດດຳເນີນນັ້ນ ໃຫ້ພະຍາຍາມເຮັດໃຫ້ມັນແລ້ວຊະ ພາຍໃນ 2-3 ເດືອນຕໍ່ໜ້ານີ້ ເພາະມັນຊິແກ່ຍາວ. ຫຼືວ່າກອງປະຊຸມວຽກງານຕ່າງໆ ເປັນຕົ້ນແມ່ນວຽກງານຈັດຕັ້ງ, ວຽກງານກວດກາ, ວຽກງານຫ້ອງວ່າການ, ວຽກງານສື່ມວນຊົນ, ວຽກງານສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ວຽກງານສາມສ້າງ ແລະ ອື່ນໆ. ອັນທີຫົກ ແມ່ນຊີ້ນຳສືບຕໍ່ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ແຂງແຮງ, ກວ້າງຂວາງ, ທົ່ວເຖິງ, ຕໍ່ເນື່ອງ ດ້ວຍມາດຕະການໃໝ່ ດ້ວຍມາດຕະຖານໃໝ່. ເຈັດ ລະແມ່ນໃຫ້ກຽມກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກ ເຊິ່ງຈະໄດ້ລົງເລິກຫົວຂໍ້ຍຸດທະສາດທີ່ເປັນບຸລິມະສິດ. ໃນນັ້ນໃຫ້ຄົ້ນຄວ້າກຽມແຜນລະອຽດກ່ຽວກັບການປະກາດເອົາວຽກງານພັດທະນາຊົນນະບົດຮອບດ້ານແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ ປະກາດໃຊ້ໃຫ້ໄດ້. ອັນທີແປດແມ່ນສືບຕໍ່ຊີ້ນຳວຽກງານຕ່າງປະເທດໃຫ້ເຂັ້ມແຂງ, ແຂງແຮງກວ່າເກົ່າ, ເປັນເຈົ້າການກວ່າເກົ່າ ແລະ ຢູ່ໃນທ່າບຸກກວ່າເກົ່າ ໃນເງື່ອນໄຂທີ່ສະພາບແວດລ້ອມຂອງພາກພື້ນ ແລະ ສາກົນມີຄວາມເຄັ່ງຮ້ອນແນວນີ້, ສັບສົນແນວນີ້, ຜັນແປໄວ ກໍຄືໃນເງື່ອນໄຂທີ່ປະເທດເຮົາຈະອອກຈາກສະຖານະພາບດ້ອຍພັດທະນາ ແລະ ສາມາດສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາແນວໃດ. ສະຫາຍເລຂາທິການໃຫຍ່ຍັງໄດ້ຊີ້ນຳການກະກຽມກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ລົງເລິກຫົວຂໍ້ຍຸດທະສາດທີ່ເປັນບຸລິມະສິດ, ໃນນັ້ນໃຫ້ຄົ້ນຄວ້າ ແລະ ກະກຽມແຜນລະອຽດກ່ຽວກັບການປະກາດເອົາວຽກງານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ. ໃນເງື່ອນໄຂສະພາບແວດລ້ອມພາກພື້ນ ແລະ ສາກົນມີຄວາມເຄັ່ງຮ້ອນ, ສັບສົນ ແລະ ຜັນແປໄວວາ, ກໍຄືໃນເງື່ອນໄຂທີ່ປະເທດເຮົາຈະອອກຈາກສະຖານະພາບດ້ອຍພັດທະນາ, ຕ້ອງສືບຕໍ່ຊີ້ນຳວຽກງານຕ່າງປະເທດໃຫ້ແຂງແຮງກວ່າເກົ່າ, ເປັນເຈົ້າການກວ່າເກົ່າ ແລະ ຢູ່ໃນທ່າບຸກກວ່າເກົ່າ, ສາມາດສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມເຊື່ອໝັ້ນວ່າ ບັນດາສະຫາຍກຳມະການສູນກາງພັກຈະພ້ອມພຽງຮຽງໜ້າກັນ ເສີມຂະຫຍາຍມານະຈິດປະຕິວັດ ແລະ ທາດແທ້ມູນເຊື້ອອັນສະຫງ່າລາສີຂອງພັກ ກໍຄືຂອງອົງການນຳສູງສຸດຂອງພັກເຮົາໃຫ້ສູງຂຶ້ນເລື້ອຍໆ ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຂົ້າສູ່ຂະບວນການຕົວຈິງຢ່າງມີໄຊ.